ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄົນພີ່ນ້ອງເອີຍ. ມື້ນີ້ກໍມາພົບພໍ້ກັບບ່າວບຸນນຳຢູ່ທີ່ໝູ່ບ້ານຟ້າຕົງເຫຼືອງພີ່ນ້ອງ. ມື້ນີ້ຈະມາຣີວິວກ່ອນເຫດການເນາະພີ່ນ້ອງເນາະ ນັ້ນກໍຄືນີ້ພີ່ນ້ອງເອີຍ ບ້ານທີ່ພັກລັດຂັ້ນເທິງເພິ່ນໄດ້ລົງມືເນາະ. ມື້ນີ້ເພິ່ນພັກຜ່ອນ ມື້ນີ້ເປັນວັນສິນພີ່ນ້ອງເອີຍເນາະ. ສ່ວນເສົານັ້ນກໍເລີ່ມຕົ້ນລຽບຮ້ອຍແລ້ວພີ່ນ້ອງເນາະ ນີ້ເປັນຮູບເປັນຮ່າງກັນແລ້ວ. ແລ້ວກໍນີ້ຄືເຮືອນ ໂອ້ໂທ້ ພີ່ນ້ອງເອີຍ ກຳລັງຕັ້ງຂຶ້ນໜຶ່ງຫຼັງແລ້ວເນາະ. ກໍຖືວ່າພູມໃຈພີ່ນ້ອງເອີຍ ທີ່ມາຮອດຈຸດນີ້ເນາະ. ຖືວ່າມື້ນີ້ເປັນວັນສິນ ມື້ອື່ນໄດ້ເລີ່ມຕົ້ນເລີຍພີ່ນ້ອງ ກະພໍດີຢູ່ເດ້ພີ່ນ້ອງເອີຍ ສ່ຳນີ້ເນາະ. ນີ້ຖືວ່າໄມ້ແໜ້ນໜາຖາວອນ ຈະມີສອງພັກເດ້ເນາະ ອັນນີ້ພັກໜຶ່ງ ອັນນີ້ພັກທີສອງ ນີ້ ຈັ່ງຊີ້ແຫຼະພີ່ນ້ອງເອີຍ ສຸດຍອດ ງາມຫຼາຍເນາະ. ນີ້ ແລ້ວພີ່ນ້ອງເອີຍເນາະ ຫຼັງຈາກແລ້ວໂຕນີ້ພີ່ນ້ອງເອີຍ ບ່າວນຳຈະໃຫ້ຂຶ້ນໄປເບິ່ງບ້ານພັກຕາກອາກາດ ຫຼືວ່າເປັນໂຮງຮຽນໃຫ້ເດັກນ້ອຍທັງສາມພີ່ນ້ອງເອີຍເນາະ ທີ່ວ່າໄດ້ຮັບການຊ່ວຍເຫຼືອຈາກຍາແມ່ເຈ້ຍວອນເນາະ ຢູ່ທາງສະຫະລັດອາເມລິກາພີ່ນ້ອງ ຈຳນວນ 500 ຫຼຽນພີ່ນ້ອງເອີຍເນາະ. ເປັນເງິນກີບກໍ 10 ປາຍກວ່າລ້ານພີ່ນ້ອງເອີຍ ເປັນເງິນບາດກໍຖືກເທົ່າໃດ ໝື່ນປາຍພຸ້ນເດ້ພີ່ນ້ອງເອີຍ ເກືອບຮອດ 20,000 ເນາະ. ໝື່ນໜຶ່ງກະ 6 ລ້ານປາຍ 10 ປາຍ ກະຖືວ່າປະມານ 18,000 ນີ້ແຫຼະພີ່ນ້ອງເນາະ 18,000 ບາດນີ້ແຫຼະ. ໄປ ຂຶ້ນໄປເບິ່ງນຳກັນ. ຕອນນີ້ສາວນົກກໍໄປຈຳຢູ່ເທິງນຳນາຍຊ່າງ ຖືວ່ານາຍຊ່າງນີ້ວ່າສອງຕໍ່ແລ້ວເດ້ພີ່ນ້ອງ. ຊ່າງທີໜຶ່ງຮັບປະກັນບໍ່ໄດ້ເນາະ ກໍເລີຍວ່າບໍ່ມີເຄື່ອງມື ໃສ່ນາຍຊ່າງທີສອງພີ່ນ້ອງເອີຍ. ຊື້ເຄື່ອງເຮືອນນັ້ນກໍໝົດຮອດ 4 ລ້ານປາຍ ກະເບື້ອງອີ່ຫຍັງຕ່າງ ຄ່າຊ່າງອີກພີ່ນ້ອງ ຖືວ່າຖືກຢູ່ 10 ປາຍກວ່າລ້ານພີ່ນ້ອງເນາະ. ຖືວ່າແມ່ເພິ່ນກໍບອກແລ້ວ ຄັນບໍ່ພໍກໍບ່າວບຸນນຳໃສ່ຕື່ມເດີ ນີ້ພີ່ນ້ອງເອີຍ. ຖືວ່າເອົາເຄື່ອງປັ່ນໄຟທີ່ໄດ້ຊື້ໃສ່ນຳຫັ້ນແຫຼະພີ່ນ້ອງເອີຍ. ອາໂທ້ ຈັ່ງໃດ ໂອ້ ຕິດບານເດ້ພີ່ນ້ອງເອີຍ. ໃສ່ແຕ່ປະຕູດຽວກໍໄດ້ເນາະ. ໃສ່ອັນຈັກປັ່ນໄຟກໍໃສ່ໄດ້ບໍ່? ຈັກປັ່ນໄຟໃສ່ໄດ້ຢູ່ຕິ? ໂອ້ ຄັກເນາະ. ແຕ່ເປັນຫຍັງວ່າໄດ້ນຳບໍ່ໄດ້ຫຶ? ເປັນນຳໄດ ເປັນນຳໄດນີ້. ໂອ້ ຫຍັງເກາະ ເປັນຈັ່ງໃດ? ກໍວ່າແຫຼະ ເປັນນຳໄດເນາະ ຊັ້ນເນາະ. ນີ້ພີ່ນ້ອງ ໂອ້ ຢ່າລືມຍົກປ້າຍອອກກ່ອນເດີ. ນີ້ພີ່ນ້ອງເອີຍ ໂອ້ ຄັກເນາະ. ໂອ້ໂຫ ມັນກໍເປັນຕາຢູ່ແທ້ດຽວນີ້ນະເນາະ. ສາທຸພີ່ນ້ອງເອີຍ ນີ້ສຸດຍອດ ສຸດຍອດ ງາມແລ້ວ. ຖືວ່າຮູບຊົງນີ້ເຮົາຈະເຮັດແບບອັນຕອງເຫຼືອງເລີຍພີ່ນ້ອງ ແບບເປັນເອກະລັກຂອງເຜົ່າຕອງເຫຼືອງພີ່ນ້ອງເນາະ. ເຮົາຈະເນັ້ນເຮັດເປັນເອກະລັກຂອງເຂົາພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ພຸ້ນເນາະ ບ່ອນທີ່ຈະມາສອນເດັກນ້ອຍເຂົ້າໂຮງຮຽນ ແລ້ວກໍແຂກມາຢາມພີ່ນ້ອງເອີຍເນາະ ກໍຈະໄດ້ຮັບແຂກຮັບທຸກຄົນພີ່ນ້ອງເນາະ. ນີ້ ຈັ່ງຊີ້ແຫຼະ ເປັນບ່ອນນອນຂອງບ່າວບຸນນຳອີກພີ່ນ້ອງເອີຍ. ນີ້ນາຍຊ່າງເພິ່ນ ໂອ້ ເຄື່ອງຈັກນີ້ໃສ່ບລັອກດີໆ ແຕ່ແທ້ຈິງມັນເປັນນຳໄດ. ເອ ມັນເປັນຫຍັງເນາະ ເປັນນຳໄດເນາະ. ຫວາ ໂອ້ນ ຊື້ເຄື່ອງກໍໝົດຫຼາຍເດ້ພີ່ນ້ອງເອີຍ. ຊື້ອັນນັ້ນກໍຖືກຢູ່ປະມານ 6,000 7,000 ແລ້ວເດ້ ປະຕູກັບອັນນັ້ນຕ່າງໆນະພີ່ນ້ອງເອີຍ. ໂອ້ ງາມເດ້ເນາະ ເປັນຕານອນຫຼິ້ນເດ້ດຽວນີ້ນະ. ນີ້ພີ່ນ້ອງເອີຍ ໄດ້ນີ້ຊື້ມາໃຊ້ດີບໍ່ໃຊ້ດີນີ້ ໃສ່ສະຫວ່ານໃສ່ອີ່ຫຍັງກໍໄດ້. ໂອ້ ໃນທາງເທິງຖືວ່າສຳເລັດແລ້ວເນາະ. ຕ້ອງອຽມຈະມີແຕ່ເບື້ອງຝັ່ງນີ້ພີ່ນ້ອງເອີຍ. ປາໂທ້ ເບິ່ງ ຂໍແກ້ເມື່ອຍຈັກໜ້ອຍໜຶ່ງເດີ. ຄັກເນາະ ຄັກເນາະ ງາມໆ ງາມໆເລີຍ ພີ່ນ້ອງເອີຍ. ໂອ້ ຄັກໆໆ ງາມໆ ແຕ່ວ່າບັນຫາແຕ່ແປ້ນຫັ້ນແຫຼະພີ່ນ້ອງເອີຍ. ໂອ້ ບໍ່ປານໃດເນາະ ເຮັດຈັ່ງໃດວະ. ຄັນເອົາໂຊລາມາໃສ່ນີ້ງາມເລີຍ. ບໍ່ ຄັນເຂົາຕອກຫຼຽນດີຫາກງາມເນາະ. ນີ້ໄປຕອກຕົວນີ້ນະ. ວ່າຊິໃສ່ທາງນັ້ນລະ ບາງຄົນມາທາງໜ້າລະຢ້ານບໍ່ເຫັນ ເອົາຄົນດຽວມາໃສ່ທາງໜ້ານີ້ ຄົນມາເຮົາຈະເຫັນ. ມັນຈະງາມເນາະ ບໍ່ລະບາຍອາກາດອອກເບື້ອງດຽວເລີຍເນາະ. ຄັນຕອນໜ້າ ຄັນຢາກໃສ່ສອງເບື້ອງກໍໃສ່ນີ້ກໍໄດ້ເນາະ. ບໍ່ໃສ່ກໍໄດ້. ໄປທາງບ່ອນນອນຂອງແຂກພີ່ນ້ອງເນາະ. ແມ່ນແຫຼະ ທາງປະຕູເປັນທາງນັ້ນ. ຄັກໆໆ ຂຶ້ນພູມາເມື່ອຍໆ ຊີ້ນີ້ ງັບເບຍໃສ່ໜ້ອຍໜຶ່ງກ່ອນນະ ພີ່ນ້ອງເອີຍເນາະ. ທາງຂຶ້ນກໍຊິທາງນີ້. FC ພີ່ນ້ອງເພິ່ນເປັນຫ່ວງຫຼາຍທ່ານວ່າຍາມຝົນພີ່ນ້ອງເນາະ ຍາມຝົນບ່າວບຸນນຳກໍຈະຄອຍແກ້ໄຂພີ່ນ້ອງເອີຍເນາະ ກໍຄືການເອົາໝາກຫີນຫັ້ນແຫຼະພີ່ນ້ອງເນາະ ເອົາໝາກຫີນມາຢາຍໃສ່ ເອົາໝາກຫີນມາຢາຍໃສ່. ປີນີ້ຄືວ່າຍັງບໍ່ທັນເປັນຮູບເປັນຮ່າງ ພໍໃຫ້ໃບເຄືອເຂົ້ານີ້ຕາຍກ່ອນພີ່ນ້ອງເນາະ ຕາຍລົງໝົດ ແລ້ວກໍປີໜ້າກໍຊິມີໃບຂຶ້ນມາຂຽວກະຈີຂຶ້ນມາເລີຍພີ່ນ້ອງເອີຍເນາະ. ເພາະວ່າໄດ້ລົງທຶນຫຼາຍແລ້ວເດ້ພີ່ນ້ອງເອີຍ ເຄືອຖາວັນນີ້ກໍຈ້າງສອງມື້ພີ່ນ້ອງເອີຍເນາະ ໝົດຢູ່ 5 ລ້ານປາຍ ພີ່ນ້ອງເອີຍ. ນີ້ຕໍ່ໄປກໍຊິຍຸບລົງ ຍຸບລົງ ແລ້ວກໍຊິມີແຕ່ເບື່ອໄມ້ພີ່ນ້ອງເອີຍ. ຄັນເຮົາບໍ່ໄດ້ເອົາໄມ້ ກໍຄິດເບິ່ງເອົາພີ່ນ້ອງເນາະ ເຫັນບໍ່? ແນວນີ້ກໍຕາຍຍ້ອນເຄືອຂຶ້ນຊື່ໆ ພີ່ນ້ອງເນາະ. ແບບນີ້ເຫັນບໍ່? ຫຼາຍອັນທີ່ເຮົາໄດ້ຕັດອອກ ແລ້ວກໍຊິແມ່ນຍຸບລົງ ປີໜ້ານີ້ຕົກລົງໝົດແນ່ນອນເນາະ. ນີ້ເຫັນບໍ່? ເລີ່ມຫຼົ່ນໝົດແລ້ວ. ຫຼັງຈາກນັ້ນໃບມັນກໍຈະຂຶ້ນມາພີ່ນ້ອງເອີຍ. ນີ້ເພາະວ່າຈະເລັ່ງໃຫ້ມັນເກີດ ເປີດມາທ່ຽວຕອນສົງການນີ້ໃຫ້ໄດ້ເນາະ. ອັນນີ້ເປັນຫຼັງທີໜຶ່ງພີ່ນ້ອງເອີຍ ຫຼັງທີໜຶ່ງ ເອົາໂຕນີ້ກ່ອນ. ດີແທ້. ເອົາໂຊລາບໍ່? ໂຕສີແດງນີ້ ມັນເປັນຈັ່ງໃດວະ ກະຕົງສີແດງນີ້? ເອົາແຜ່ນໂຊລາງາມກວ່າບໍ່? ເນາະ ຢູ່ຮ້ານຂາຍມີບໍ່? ມີໂຕລຸ້ນເຮົາຈີກໄດ້ຕິ? ບໍ່ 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 ຈີກບໍ່ໄດ້ໂຕນີ້. ບັດນັ້ນຖ່າຍ ເຮັດໄມ້ແດງນະ ໂຕຄວາມກວ້າງມັນຈະແມັດ 20 ຄວາມຍາວຈະ 2 ແມັດ 40 ຄືກັນ. ວ່າຊັ້ນກໍຊິໄດ້ໃຊ້ລົດນີ້ ລົດວີໂກ້ນີ້ກໍໄດ້ຕິເນາະ? ໄດ້ ເອົາໄປຫາຍລົງ. ຖ່າຍຮູບສົ່ງໃຫ້ຫຼານເບິ່ງເດີ. ໂຕນີ້ມັນຈະໄປຕັ້ງຢູ່ອັນ ແບບວ່າເຮືອນນ້ອງແພ້ວນີ້ໄດ້ສະບາຍນະໂຕນີ້. ຢູ່ຕາມຄົນກໍໄດ້. ໂອ້ ຊັ້ນກໍດີ ກໍດີ ຊັ້ນເອົາໂຕນັ້ນມາໃສ່ເນາະ. ແຕ່ວ່ານາຍຊ່າງວ່າແລ້ວພີ່ນ້ອງ ນາຍຊ່າງວ່າງາມກໍງາມຫັ້ນແຫຼະພີ່ນ້ອງເອີຍ. ຕອນໜ້າຄ່ອຍປັບປຸງອອກ ໂຕໃດເປັນຕາອອກເນາະ. ເພາະວ່າຈະມີກິດຈະການອັນມັດແຂນສາວລີສົງການນີ້ພີ່ນ້ອງເອີຍ ເພາະວ່າຫຼາຍຄົນຢາກ ບໍ່ໄດ້ມາຮ່ວມງານຂອງສາວລີເນາະ ເພິ່ນວ່າຢາກມາຜູກແຂນ ຈະໄດ້ມາຜູກແຂນຢູ່ນີ້ເດ້ນ້ອງເຂີຍ. ປານນີ້ລະເພິ່ນມາກໍມາຜູກແຂນນີ້ໃຫ້ ແລ້ວກໍລົງໄປທ່ຽວພຸ້ນພີ່ນ້ອງ. ເລີ່ມມື້ອື່ນເຮົາເຮັດເຈາະເສັ້ນທາງແລ້ວເດ້. ເລີ່ມເຈາະເສັ້ນທາງ ຫາບ່ອນເຂົ້າໄປທ່ຽວຊົມພີ່ນ້ອງເອີຍ ທ່ຽວຊົມຜາຕອງເຫຼືອງເຮົາ. ຈຸດເລີ່ມຕົ້ນພີ່ນ້ອງເນາະ. ຕໍ່ໄປຄ່ອຍມາສຳເລັດຜົນທຸກຢ່າງ. ແນ່ນອນ ປີທີໜຶ່ງກໍເລີ່ມໄດ້ຫຼັງທີໜຶ່ງແລ້ວ. ອັນນີ້ມ້າງເຮືອນຕົວເອງໝົດເດ້ພີ່ນ້ອງເອີຍ. ຖ້າແມ່ນອາໄສຂອງນັ້ນນະ ໂອ້ໂທ້ ໝົດບັກຫຼາຍເດ້ພີ່ນ້ອງເອີຍເນາະ. ແຕ່ກະບໍ່ເປັນຫຍັງພີ່ນ້ອງເອີຍນະ ດີໃຈທີ່ທາງຍາແມ່ຊ່ວຍເນາະ. ຖືວ່າບ່າວບຸນນຳຈະລອງຄິດໄລ່ເບິ່ງມູນຄ່າເດີພີ່ນ້ອງ. ມື້ນີ້ກໍຊື້ໄມ້ 10 ໂຕ ມາຢູ່ເທິງກໍ 10 ໂຕ ກໍຖືກຢູ່ 800,000 ກີບພີ່ນ້ອງເອີຍ. ໂອ້ ຈັກນີ້ຄັກຂະໜາດເນາະ. ຈັກນີ້ຄັກພີ່ນ້ອງເອີຍ ດັງຄ່ອຍໆໜຶ່ງ. ກົບນີ້ຍັງໃສ່ໄດ້ ຄັກກວ່າເນາະ. ກົບກໍໃສ່ໄດ້. ແລ້ວບັດນີ້ໄດ້ນີ້ມັນເປັນແນວໃດກໍ ອ້າວ ໄດ້ເຮົານີ້ວ່າສຽບບໍ່ໄດ້ຫື? ມັນຊັອດກ່ອນນະ ມັນໃສ່ສາຍມັນຮົ່ວ. ໂອ້ ແລ້ວອັນນີ້ມີກັນຊັອດກໍເນາະ ຄັນມັນຊັອດມັນຕັດເລີຍກໍດີເດ້ເນາະ. ໄດ້ເລື່ອງເນາະ. ມີຊ່າງຄົນໜຶ່ງຢູ່ບ້ານ. ເອີ ໄດ້ນະ. ຊື້ໄດ້ຊ່າງຄົນໜຶ່ງມາໃຫ້ເຂົາມາແປງ. ແປງໄດ້ນະ. ຂ້ອຍ ອັນນັ້ນຂອງໂຮງງານກໍເພແບບນັ້ນແຫຼະ ເສຍບໄຟກັນຊັອດລ່ອນ ເສຍບໄຟກັນຊັອດລ່ອນ ເຂົາຂຶ້ນມາ ເຂົາດຶງຂຶ້ນມາແລ້ວ ມັນມີອັນ ໄອ້ຕົວໜຶ່ງມັນເສຍຢູ່ໃນໄດ ຕົວອັນ ຫົວປັ່ນ ຕົວຊ່ອຍປັ່ນນ້ຳ ດັນນ້ຳ. ຫຼືວ່າຄັນຮູ້ຊິນີ້ລະໄປຊື້ໄດມາເລີຍເນາະ ຊື້ໄດມາເລີຍ ຊັ້ນນະ ຮູ້ລະ ບັດນີ້ບໍ່ຢ້ານລະເນາະ. ໂອ້ຍ ພີ່ນ້ອງ ຢ່າ ແທ້ນີ້ມັນກໍໄດ້ແຕ່ຕົວນັ້ນ ເຄື່ອງຕົວນັ້ນພຸ້ນແຫຼະເນາະ. ໂດຍ. ເຮົາບໍ່ຮູ້ ກໍຢ່າມັນ ຢ່າງໜ້ອຍເຮົາກໍໄດ້ຕົວນີ້ ມັນໃສ່ຈັກໃສ່ຫຍັງກໍໄດ້ເນາະ. ໃຊ່ແລ້ວ ກົບນີ້ມັນກິນໄຟແຮງກວ່າແນວອື່ນເດ້. ມັນກໍຍັງໃຊ້ໄດ້ເນາະ. ຍັງໃຊ້ໄດ້ເບິດ. ໃຊ້ໄດ້ຄັກລະ ສະບາຍ ສະບາຍ ຄັກລະພີ່ນ້ອງ. ບໍ່ເສຍແຮງທີ່ຊື້ພີ່ນ້ອງເອີຍເນາະ ແນວໃດກໍໄດ້ໃຊ້ເດ້. ແທ້ຈິງມັນເປັນນຳໃດຮູ້ລະບາດນີ້. ເປີດສະວິດຈະໄດ້ ສຽບໄຟເຂົ້າໄດ້ນັ້ນໂລດ ແຕ່ວ່າ ເປັນນຳໃດ. ເອີ ໄຟບໍ່ຢາກແຮງຍ້ອນເປັນນຳໃດແທ້. ແທ້ຈິງແຜງໂຊລາເຊວນີ້ກໍໜ້າຈະໄດ້ຢູ່ເນາະ. ໂອ້ ເອີ ແຕ່ມັນເປັນນຳໃດຫັ້ນ. ເອີ ສຳພໍບາດດຽວມັນຕັດ ບາດດຽວມັນຕັດເນາະ. ໂອ້ ແມ່ນໆໆ ແດດແຮງສ່ຳໃດມັນກໍຕັດເນາະ. ໂອ້ ແທ້ຈິງໂຊລາເຊວນີ້ກໍຍັງໃຊ້ໄດ້ຢູ່. ແນວໃດກໍຢ່າ ພີ່ນ້ອງເຮົາສະກົວໄວ້ເນາະ ເພາະວ່າຍາມມັນກໍຊິແມ່ນເຂົ້າຍາມຝົນແລ້ວ. ໂທ້ ນີ້ມັນໄມ້ແຄນໄດ໋ນີ້ນະ ປະຕູນີ້ນະ. ໃສ່ລັອກໃສ່ກັນຂະໂມຍ. ໄມ້ແຄນ ແຂງ ແຂງ ຢ່າບໍ່ຊື້ເທື່ອ. ເອົ້າ ຍັງວ່າບໍ່ຊື້ຊັ້ນນະ ຮະ? ເອີ ຍັງ ຕົວເທິງຍັງບິດມາເນາະ. ນີ້ໆ ຕົວນີ້ ໂອ້ ງາມພີ່ນ້ອງເອີຍເນາະ. ເສົາງາມເຂົ້າມາໄດ້ນະ ເນາະ ໃນຊ່າງກະເທີນນະເຂົານະ. ສ້າງບໍ່ດີ ນີ້ພີ່ນ້ອງເອີຍ ບໍ່ ເມື່ອກີ້ມັນແຍ່ອັນເຮົາໃສ່ອັນນັ້ນ. ເອີ ຊື້ແລ້ວບາດນີ້. ໂອ້ ດີໃຈພີ່ນ້ອງເອີຍ ເປັນຮູບເປັນຮ່າງລະ. ມານີ້ບໍ່ພໍກໍຊິແມ່ນຊື້ຄືເພິ່ນວ່າແທ້ນີ້ມາໃສ່ ຫຼືວ່າບາງເທື່ອກໍຊິເອົາໄມ້ສ້າງມາໃສ່ ມາເຮັດແບບໃຫ້ມັນເປັນທຳມະຊາດ. ຢູ່ອັນຫຼັງລົດ ຢູ່ແກັບຢູ່ຫຼັງລົດ. ໂອ້ ອ້າວ ບາງເທື່ອເອົາໄມ້ສ້າງກໍໄດ້ເນາະ ໄມ້ສ້າງເຮັດເປັນງາມກວ່າເນາະ ໃສ່ເປັນລຳເປັນລຳເລີຍ ຄັກດີກໍ ບານປະຕູນີ້ບໍ່? ຮະ? ບໍ່ເຂົ້າກັບບານປະຕູຫັ້ນບໍ່? ບານປະຕູບໍ່ງາມ. ສຸດຍອດພີ່ນ້ອງເອີຍເນາະ ອ້າໂທ້ ເພາະເຮົາຈະເນັ້ນເອົາແບບຮູບຊົງເຜົ່າຕົງເຫຼືອງພີ່ນ້ອງເນາະ ກັນແບບວ່າເປັນແປ້ດຽວນະພີ່ນ້ອງເອີຍ ເປັນແປ້ດຽວເລີຍ. ເອົາຮູບຊົງເຜົ່າຕົງເຫຼືອງ ລັກສະນະຂອງເຮືອນ. ໂອ້ຍ ຢາກໄດ້ຕື່ມຈັກອັນ 10 ຫຼັງເດ້ ໄວໆນີ້ ເປີດເປັນທີ່ພັກເລີຍ. ນ້ອງສົມອົກໄດ້ຜູ້ບ່າວມາແລ້ວ ເອື້ອຍ ເອື້ອຍ ມື້ນີ້ຂໍຟຣີເດີ ມາຕ້ອງໄດ້ອັນ ບໍ່ໄດ້ເອົາເງິນ ແຕ່ຕ້ອງໄດ້ອັນອະນາໄມ ອະນາໄມອ້ອມນີ້. ງາມໆ ພີ່ນ້ອງເອີຍເນາະ ຊົງເຜົ່າຕົງເຫຼືອງເຮົາ. ແຜນຕໍ່ໜ້າກ່ອນ ຖ້າມີເງິນລະຊິເອົາໃສ່ບານໜຶ່ງຕື່ມ ພີ່ນ້ອງ ກໍງາມເດ້ ໃສ່ທາງໜ້າເປັນການຕົບແຕ່ງເນາະ ໃສ່ທາງພຸ້ນແດ່ ໂອ້ ຄັນເອົາແທ່ງມາພ້ອມແລ້ວກໍມັນໄດ້ລອງພ້ອມເລີຍ ເນາະ. ນີ້ມັນເປັນແທ່ງຄືຢູ່ຫຼັງອັນນີ້ບໍ່ ເປັນແບບນັ້ນບໍ່? ຕາກເປັນສີແດງບໍ່? ໂຕນີ້ມັນຈະເປັນແປ້ນອັດທຳມະດາ ໂຕນີ້ນະມັນລອງ ໂຕອັນຢູ່ຫຼັງໂຕນັ້ນ ສະແດງວ່າມີແບບເຮົາປູຢູ່ພື້ນນັ້ນຕິ ແບບເຮົາປູຢູ່ລຸ່ມພຸ້ນນະ ໂຕສີແດງບໍ່? ບໍ່ ເປັນສີໄມ້ຊື່ໆ ແຕ່ວ່າຫາກແໜ້ນໆ ມັນລອກໂຕນັ້ນນະ ແຕ່ວ່າລອກບໍ່ໄດ້ແລ້ວເດ້ອັນນັ້ນນະ ກໍລອກບໍ່ໄດ້ບໍ່? ຖືກ ເຂົາອັດແໜ້ນແລ້ວ ໂຕນີ້ເນາະ ຄັນແບບນັ້ນມີແມ່ນບໍ່? ມີຫັ້ນ ອໍ ເປັນຂອງເກົ່າ ນະ ຊື້ໂຕນັ້ນມາໃສ່ເລີຍຊັ້ນນະ ໂຕນັ້ນມັນລຽງກັນງາມ ແຕ່ວ່າເຮົາຈະຫາສີແນວໃດກໍໄດ້ ຈະເປັນໂຕນເລີຍນະ ມັນລຽງງາມ ໂອ້ ພີ່ນ້ອງເອີຍ ເອົາ ອັນນີ້ແທ້ ອັນທາງນັ້ນແທ້ ເອົາໄມ້ຕອກເລີຍເນາະ ອັນແອ້ມເລີຍເນາະ ອັນໂຕນີ້ນະເນາະ ຝັ່ງນັ້ນນະ ຝັ່ງນີ້ນະ ຝັ່ງນັ້ນພຸ້ນນະ ກໍໄດ້ ແອ້ມໃຫ້ຫຼານເດີ ແອ້ມໃຫ້ໝົດເລີຍ ລາວຈົ່ງແຕ່ໂຕນີ້ ລາວຊິໄປຊື້ໄມ້ມາໃສ່ ເຜີໆນີ້ໂຕນັ້ນນີ້ຊິໄດ້ເອົາອອກ ແລ້ວເອົາເປັນປະເພດໄມ້ເປັນລຳນະມາຕອກເອົາ ເພາະມັນຊິເປັນຮູບຮ່າງແບບໃຫ້ມັນຕ່າງໝູ່ນະພີ່ນ້ອງເອີຍ ເປັນພິເສດເລີຍ. ເອົາ ແນວນັ້ນແຫຼະພີ່ນ້ອງເນາະ ຂອບຄຸນທຸກທ່ານ ຖືວ່າຄລິບນີ້ຂໍອັບເດດ ແຕ່ວ່າຄລິບທາງຊ່ອງໃຫຍ່ພີ່ນ້ອງ ຢ່າວ່າຊັ້ນວ່າຊີ້ ວ່າບ່າວບຸນນຳເອົາຄລິບລົງຊ້າເດີ ເພາະມັນໄປຕາມກາລະເວລາພີ່ນ້ອງເອີຍ. ຄລິບນີ້ເນາະ ທາງຊ່ອງນີ້ກໍເປັນຊ່ອງທີ່ອັບເດດເນາະພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.